ບັດນີ້ສະໄໝຮຽນ ຄິດວ່າທຸກເດ້ ໃນການຫາເງິນສົ່ງຕົວເອງຮຽນນະເຈົ້າເອີຍ. ບັດນີ້ມາເປັນຄູອາສາ ແຮງທຸກກວ່າເດີມ. ເປັນຄູອາສາຕັ້ງແຕ່ປີ 2015 ຫາປີ 2003 ເນາະ ປະມານ 8 ປີຫາ 9 ປີນີ້ບໍ ປະມານນັ້ນ. ຕອນໄປເປັນຄູອາສາເຈົ້າ ສາວຂັນໄປເຮັດສວນວິກ ສາວຂັນກໍໄດ້ໄປເສຍຫຍ້າສວນວິກ ກໍໄປເສີບປຸຍສວນວິກ ໄປຕອນນັ້ນສາມແມ່ນ້ອງ ມີນ້ອງຄົນໜຶ່ງຊື່ເປັກ ແລະ ນ້ອງຄົນໜຶ່ງນ້ອງສາວລາ ໄປນຳກັນສາມຄົນ. ຕອນເຊົ້າອອກແຕ່ບ້ານແຕ່ 5 ໂມງ ແລ່ນນຳລົດເຂົາ ຂີ່ລົດໄຖໄປ. ມີເທື່ອໜຶ່ງສາວຂັນໄປເສຍຫຍ້າສວນວິກ ໄປມາແລ້ວເຂົາເສີບອັນປຸຍຫັ້ນນະເຈົ້າ ສາວຂັນເປັນລົມ. ຮູ້ບໍ່ ສາວຂັນເສີບເກີບໂບກ ອັນເສີບໂບກກັນຕົມຫັ້ນເດ້ ເອົາແພລົມໜ້າ ແຕ່ພໍສາວຂັນເປັນລົມຫັ້ນນະ ສາວຂັນຖິ້ມໝົດເລີຍ ເປັນ ເພິ່ນຈະເປັນລົມ ມັນເປັນດິນດາ ພໍເອົາເສມຂຸດລົງໄປແລ້ວ ອັນຂີ້ດິນດາມາຕິດເສມ ສະດິດໄປມັນກໍມີອອກ. ຂີ້ນັ້ນນະ ສາວຂັນກໍຂຸດທັງແດດຮ້ອນ ສາວຂັນກໍເປັນລົມ ມັນເປັນເອົາໄປຄົນລະແຖວເດ້ ບາດນີ້ເນາະ ແຖວເພີແຖວມັນ ຫຼຽວໝູ່ນະ ຄອຍຫາໝູ່ສຸດແສງຕາ ສາວຂັນນີ້ມີທັນໝູ່ ເຂົາກໍວ່າ ອາຈານຂັນທອງເປັນລົມ ອາຈານຂັນທອງເປັນລົມແລ້ວ ເຂົາວ່ານີ້ນະ. ບາດນີ້ສາວຂັນທັງຖືເກີບໂບກ ທັງຢາກຂຸດອັນຂຸມນີ້ ກໍມີທັນໝູ່ເຈົ້າຕອນນັ້ນນະ. ເຂົາວ່າແບບນີ້ສຳອື່ນນີ້ມາແຫຼະ ຕອນນັ້ນໄດ້ມື້ 50 ໄປ ຫັ້ນກໍໄດ້ 500,000 ບໍ່ໄດ້ 10 ມື້ສາວຂັນໄປ ບາງເທື່ອກໍມີງານເມົາ ເຈົ້າເອີຍນາ ຕອນນັ້ນນະຄວາມດຳ ແລ້ວກໍໄດ້ຫາບກ້ວຍໄປຂາຍກໍພໍຫາບຕອນນັ້ນນະ ເຮັດກ້ວຍສາບຂາຍນຳ ແລ້ວກໍຂາຍເລກນຳຕອນນັ້ນນະ. ກ້ວຍສາບເຂົາເຮັດແບບອັນມັດເປັນໂພງຫັ້ນເດ້ ສ່ວນນັ້ນກໍມັດ ສ່ວນນີ້ກໍມັດ ສາວຂັນກໍຄອງໃສ່ຄໍນີ້ ແລ້ວກໍບາງເທື່ອກໍຈົດເລກ ຂາຍຂະໜົມໄປນຳ ແລ້ວກໍຈົດເລກໄປນຳ ມາຄ່ຳມາ ສາວຂັນກໍຫຍິບເຄື່ອງໄປນຳອີກ. ໂອ້ຍ ຊີວິດຂ້ອຍເຈົ້າເອີຍ ເພື່ອຊິລອດມາ 5-6 ປີຫັ້ນນະ ແຕ່ມາຮອດປີທີ່ສາວຂັນທໍ້ທີ່ສຸດ ແລ້ວກໍມີຍາຍຕູນມາມອບເງິນ ສາວຂັນກໍເລີ່ມຂາຍອອນລາຍ ເລີ່ມຂາຍອອນລາຍ ແລ້ວຂາຍທອດກ້ວຍໄປນຳ ຫຍິບເຄື່ອງໄປນຳ. ບັດນີ້ສາວຂັນຈະມີໄປເຮັດງານສວນວິກເດ້ ສາວຂັນເຮັດງານສ່ຳນີ້ແຫຼະ. ບັດນີ້ເລກສາວຂັນກໍຢາກຂາຍ ເພາະວ່າຄົນຕິດໜີ້ຫຼາຍຕອນນັ້ນນະເນາະ. ຕິດໜີ້ ໄປງວດໜ້າໝູ່ຈຶ່ງຈ່າຍ ໄປງວດໜ້າໝູ່ກໍມີຈ່າຍ ເອົາໄປເອົາມາກຳໄລມັນທີ່ໝູ່ເຮີນະ ມີພໍ ເພິ່ນໄດ້ຈົກເງິນຂາຍກ້ວຍ ເງິນຫຍິບເຄື່ອງເອົາໄປຈ່າຍອີກ ຂ້ອຍຢາກ ຂ້ອຍກໍເລີຍເອົາແຕ່ທອດກ້ວຍຂາຍອອນລາຍ ແລ້ວກໍຫຍິບເຄື່ອງໄປນຳ. ສາວຂັນກໍເລີ່ມມີເງິນກ້ອນນ້ອຍໆກ້ອນໜຶ່ງ ມີຫຼາຍດອກຕອນນັ້ນ ແຕ່ກໍມີເບາະ ແຕ່ມັນກໍຢູ່ໃນຫຼັກສິບນີ້ແຫຼະ ປະມານນັ້ນ. ແລ້ວເຮັດໃຫ້ໃຈສາວຂັນຟູ ບັດນີ້ສາວຂັນກໍເລີຍມີແນວຄິດໃໝ່ ສາວຂັນວ່າຖ້າວ່າເຮົາອອກຈາກຄູແລ້ວ ເຮົາໄປເລີ່ມຕົ້ນຊີວິດໃໝ່ເປັນແມ່ຄ້າແມ່ຂາຍ ມັນໜ້າຈະດີກວ່າ ເພາະວ່າມັນກໍອິດສະຫຼະ ມັນກໍໄດ້ເງິນໄວ. ສາວຂັນກໍເລີຍເລີ່ມຄິດ ເລີ່ມຕັດສິນໃຈ ຖ້າເຮົາເລີ່ມຕອນນີ້ ມັນກໍຍັງມີສາຍ ສາວຂັນວ່າ ສາວຂັນກໍເລີຍຕັດສິນໃຈອອກມາໄທມາຫາເງິນ. ສາວຂັນກໍເລີຍຕັດສິນໃຈເລີຍ. ບັດນີ້ສາວຂັນກໍຕັດສິນໃຈມາໄທ ເພາະຕອນຊິມາໄທ ສາວຂັນກໍຄິດວ່າ ຖ້າສົມມຸດເຮົາໄດ້ເດືອນລະໝື່ນ ຄິດໄດ້ຕອນທັນໄດ້ມາ ເພາະມີຮູ້ຈັກເນາະ ຊີວິດເມືອງໄທເປັນເລີ ຖ້າໄດ້ເດືອນລະໝື່ນ ສາວຂັນກໍເກັບເດືອນລະໝື່ນ ເດືອນລະໝື່ນ ປີໜຶ່ງກໍໄດ້ 120,000. ສາວຂັນຄິດຄືຄລິບກ່ອນທີ່ສາວຂັນເວົ້າຫັ້ນແຫຼະ ນີ້ຄືສາວຂັນຄິດກ່ອນສາວຂັນມາ. ແລ້ວເຮົາກິນ 20,000 ສາວຂັນວ່າຊິເຫຼືອຢູ່ປີລະແສນ. ສາວຂັນກໍຄິດແບບນີ້ແຫຼະ ສາວຂັນກໍຕັດສິນໃຈມາເມືອງໄທ ເຮັດບັດມາເມືອງໄທ. ແລ້ວໄປຕໍ່ຄລິບໜ້າວ່າຫຼັງຈາກມາເມືອງໄທແລ້ວມັນເປັນແນວໃດ ເປັນຄືສາວຂັນຄິດ ຫຼືບໍ່ເປັນຄືສາວຂັນຄິດ ໄປຕິດຕາມເບິ່ງນຳດຽວເລີຍ.